ບາຍດີເອັຟຊີເນາະ, ມື້ນີ້ມາເລາະເບິ່ງນົກເບິ່ງຫຍັງ ບໍ່ເຫັນເນາະ, ບໍ່ມີນົກ ບໍ່ໄດ້ຍິນສຽງຮ້ອງເລີຍ. ເມື່ອຄືນນີ້ຝົນຕົກແຮງ ທາງປຽກ ໝອກຫາກໍເບິດເນາະ. ສ່ວນນີ້ກໍພໍດີ 9 ໂມງແລ້ວ ບໍ່ເຫັນນົກ ຜິດປົກກະຕິ ມື້ນີ້ບໍ່ເຫັນນົກຈັກໂຕເລີຍ. ເຫັນນົກກໍຊິໄດ້ຫາໜໍ່ເລົາໜ້ອຍ ແກງໜໍ່ເລົາ ເປັນລັກສະນະນີ້ເນາະ ໜໍ່ເລົາ. ບາງຄົນກໍຊິບໍ່ເຄີຍກິນເນາະ, ລົດຊາດມັນກໍຈະອອກສົ້ມໆໜ້ອຍໜຶ່ງ. ບັດກັບມາເຮົາຈັ່ງຊິມາຫາປອກເອົາແຖວນີ້ເນາະ, ຕັດເອົາໂຕມັນອອກໃໝ່ນີ້ມັນ ໂຕນັ້ນ ມັນປອກແລ້ວມັນໄດ້ຫຼາຍນະ ໂຕອອກໃໝ່ນັ້ນ. ໂຕຍາວ ໂຕສູງນັ້ນນີ້ບໍ່ຢາກໄດ້ຫຼາຍປານໃດ. ຫ້າວເນາະ ມື້ນີ້ຢາກມາປ່າ ວົນແຕ່ເຊົ້າ. ໄດ້ເລື່ອງແລ້ວນະ ຝຶກໃຫ້ເກັບນົກເກັບຫຍັງນີ້ພໍໄດ້ຢູ່. ຍິງຕົກຊອກບໍ່ເຫັນນີ້ ມັນຊອກໃຫ້ ຖືວ່າໂອເຄຢູ່. ນົກນ້ອຍຕົວໜຶ່ງບິນຜ່ານມານີ້. ເລີ່ມໃຫຍ່ແລ້ວ ປະມານ 20-30 ໂລແລ້ວ. ລ້ຽງໄດ້ 3-4 ເດືອນເນາະ. ໂອ້ ເລາະມາຍັງບໍ່ເຫັນນົກຈັກໂຕບາດນີ້. ລອງຍ່າງໄປພຸ້ນເນາະ ປະມານຫຼັກໜຶ່ງ ຫຼັກປາຍ ແລ້ວກໍຄັນບໍ່ເຫັນແລ້ວກໍຊິກັບ. ລົງລຸ່ມບໍ່ໄດ້ເນາະ ມັນໂຕທາກຫຼາຍຊ່ວງນີ້. ເມື່ອວານນີ້ກໍລົງໄປເກັບນົກ ໄປແປັບດຽວຂຶ້ນມາຈັບຂາແລ້ວ. ໂອ້ ບໍ່ເຫັນແທ້ໆເນາະ ບໍ່ມີນົກເລີຍ. ກະຮອກກະໄນກິນໝາກປີກະພໍມີຢູ່ ແຕ່ວ່າມັນຝົນຕົກຕະຫຼອດ. ໝອກຫາກໍເພີກເນາະ ໝອກຫຼາຍ. ເຊົ້ານີ້ກໍຫາກໍເບິດ ແຕ່ວ່າຍັງມືດຢູ່. ອີກ 9 ໂມງປາຍເນາະ ຕິດຕາມເບິ່ງ ຄັນໄດ້ເຫັນນົກເຮົາຊິຖ່າຍໃຫ້ເບິ່ງ. ໂອ້ ເລາະມາຍັງມີເຫັນຢູ່ເນາະ ມີຂີ້ມັນ ມີຂີ້ເຫັນຢູ່. ອອກຊ່ວງໃດວະ ອອກຊ່ວງຝົນຕົກບໍ່ ຊ່ວງໃດ ເຫັນເນາະ. ວານນີ້ຊືນນີ້ ເບິ່ງຊົງ ສຽງນົກກະລອງທອງເນາະ ຮ້ອງຢູ່ພຸ້ນ. ມັນຢູ່ໄກ ບໍ່ຄ້ານໄປເອົາ ບໍ່ຢາກຍິງມັນ ມັນລົງໄປຍາກ ປ່າຕຶບເນາະ. ນົກໃຫຍ່ນົກຫຍັງບໍ່ມີເລີຍ ມື້ນີ້ບໍ່ເຫັນ ຂວາກນົກຫຍັງກໍບໍ່ມີ. ຮອຍລົດເຂົາເຈົ້າໄປນັ້ນເນາະ ໄປໄລ່ຟານໄລ່ໝູປ່າ. ມີແຕ່ປືນລູກຊອງ ປືນຄໍຫັກເພິ່ນ ເຂົາເຈົ້າໄປ ມາຜູ້ລະສອງໂຕ ສອງໂຕ ໃສ່ລົດຈັກໄປ ໄປທາງເຂດນັ້ນພຸ້ນ ເອົາໄກເຕີບ. ໂອ້ ບໍ່ມີນົກແທ້ໆ. ໄດ້ຫາໜໍ່ເລົາແລ້ວກໍໄດ້ຄືນບໍ່? ຍ່າງໄປພຸ້ນເນາະ ໄປສຸດພຸ້ນກ່ອນ ສຸດພຸ້ນແລ້ວເຮົາຈັ່ງເລາະຫາກັບຄືນ ມັນຫາໄປພ້ອມແລ້ວມັນໜັກຖົງເນາະ. ມານີ້ອີກເນາະ ນີ້ກໍໝາສອງໂຕ. ໂອ້ ຮູ້ຄວາມຂະໜາດໝາເຂົາເຈົ້າເນາະ ເອົາໃສ່ລົດຈັກ ເອົານັ່ງພາດຂາໄປດີເສັດເນາະ. ເປັນຫຍັງ ບໍ່ດີ້ນບໍ່ຫຍັງ. ໝາເຮົານີ້ຈັບບໍ່ໄດ້ນະ ຂີ່ລົດເອົາ ນພາດຂາໄວ້ສອງໂຕ ນອນເຕັງກັນເລີຍ. ໂອ້ ເຂົາເຈົ້າໜ້າຈະເຫັນສັດໃຫຍ່ເນາະ ຫຼາຍຄັນເຕີບໄປນີ້. ໂອ້ ບໍ່ມີນົກແທ້ໆເນາະ ບໍ່ຍິນສຽງຮ້ອງ ບໍ່ຫ້າວບໍ່ຫຍັງເນາະ. ໄກເຕີບແລ້ວ ເລາະໄປເບິ່ງພຸ້ນກ່ອນ ບາງເທື່ອມີເນາະ ເລົາໜ້ອຍຫຍັງເນາະ. ເປັນຫຍັງວະ ມື້ນີ້ມັນອາກາດອຶມຄຶມເປັນແນວນີ້ ບໍ່ມີນົກບໍ່ມີຫຍັງເລີຍ. ເປັນມັນບໍ່ມີໝາກໄມ້ກິນບໍ່ແຖວນີ້ເນາະ. ເຈົ້າຕັດໄມ້ຫຼາຍພຸ້ນນະ ປີທີ່ແລກນະ ມາປີທີ່ແລກນະ ໂຕກະເລັນນະຢູ່ນັ້ນເນາະ ກິນໝາກໄມ້ນະ ເຂົາເຈົ້າມາຕັດເອົາຕົ້ນມັນໄປຂາຍນະ ເອົາຟົດເອົາໃບມັນໄປຂາຍເບິດ ຢູ່ແຄມທາງນະ ມາເລາະຕອນນັ້ນ ເຫັນກະເລັນບັກຫຼາຍ. ນົກກິນປີບິນມານີ້ນະ ບໍລິສັດເຂົາເຈົ້າໂຈະ ຊ່ວງນີ້ບໍ່ມີຜູ້ມາຕັດເນາະ ມັນກໍຕຶບຂຶ້ນມາອີກຕົ້ນໄມ້. ປີກາຍນີ້ ປີກາຍປີກ່ອນນີ້ແປ້ນເບິດນະ ປີທີ່ແລ້ວນະ. ຕົ້ນໄມ້ໃຫຍ່ແຖວນີ້ ແຕ່ກ່ອນນະເປັນດົງເບິດເນາະ ຈັກໄມ້ຟືນໄມ້ຫຍັງເຂົາເຈົ້າມາຕັດ ໄມ້ຟືນໄມ້ເຂົ້າໂຄງການນະ. ເປັນແຄມເປັນອັນນີ້ເຂົາເຈົ້າກໍເອົາເບິດເນາະ ຕັດເບິດ. ວ່າແຕ່ເປັນຟົດໄມ້ນະ ເອົາໄປຍັດຮູຍັດອຸໂມງ. ເລາະໄປເບິ່ງພຸ້ນອີກກ່ອນ ນີ້ແຫຼະ ຍັງເລາະກັບຄືນມາ ແລ້ວກໍຈັ່ງຄ່ອຍຕັດໜໍ່ເລົາມາ. ສຽງຮ້ອງຕອບຢູ່ພຸ້ນ ບິນມາແລ້ວ. ມັນຢູ່ໄກທາງກວ່ານະ ບໍ່ຢາກຍິງມັນນະ ມັນໄປເອົາຍາກເນາະ. ເທິງນັ້ນໂຕໜຶ່ງ ລອງທ້ອງເນາະ ສອງໂຕ. ເປີດຕໍ່ມັນມາໃກ້ໆເຮົາ ມັນເປັນແປນອັນນີ້ ເຮົາຈຶ່ງຊິຍິງມັນ ມັນເອົາຍາກໂພດ. ປຽກ ປ່າປຽກ ຢ້ານທາກຢ້ານຫຍັງເດ້. ເຫັນໂຕຢູ່ ແງກແງກຢູ່ເທິງ. ອີກໂຕໜຶ່ງ ນ້ອຍ. ພຸ້ມໄມ້ໂຕນີ້ນະ ໄກຫົນທາງພຸ້ນນະ ເຕັ້ນຢູ່. ສຽງກະເລັນຮ້ອງ. ຖ້າມັນອອກມາ ມັນບໍ່ອອກເນາະ. ເປັນມັນເຫັນເຮົາບໍ່? ມັນຢືນຢູ່ກາງທາງນີ້. ໂຕນ້ອຍເນາະ ຄັນໂຕໃຫຍ່ກໍຊິປອງເອົາມັນຢູ່. ອັນນີ້ມັນມາກໍຍິງ ບໍ່ມາກໍຢ່າ. ບິນມາໃກ້ໆນີ້ແຫຼະ ຍັງເອົາຍາກຢູ່ນະ ຕຶບຢູ່. ມັນມາຍາມນີ້ເຮົາຈະຍິງມັນ. ໂອ້ ນົກແອ່ນມາຫຼາຍແລ້ວເນາະ. ໂອ້ ເດີນໄປນີ້ບໍ່ໄດ້ເຮັດເລີຍ ເດີນໄປນີ້ ຢ້ານເຂົາເຈົ້າໃຫ້ຢຸດຊົ່ວຄາວນະເນາະ ແລ້ວບໍ່ໄດ້ເຮັດ ເດີນບໍ່ໄດ້ເຮັດຫຍັງ. ລົມຄືວ່າບໍ່ໄປບໍ່ມາຫຍັງ ຄືວ່າມິດຈັດຢູ່. ສັນຍາເຮົາມາເບິດແລ້ວເນາະ ແຕ່ວ່າເຂົາເຈົ້າກໍ ທາງບໍລິສັດຂໍໃຫ້ຢູ່ຕໍ່ອີກ ຈັກເຂົາຊິເຊັນຕໍ່ບໍ່ ຫຼືແນວໃດ ຍັງບໍ່ຮູ້ເທື່ອ. ມີແປງ ດີ່ນນົກແອ່ນ ພໍມີອັນຢູ່ ພໍໄດ້ກິນເນາະ. ມື້ໃດມັນມາຫຼາຍໆນີ້ ມື້ລະ 100 ປາຍນີ້ກໍໄດ້ຢູ່ເນາະ 100 200. ມາອີກແລ້ວນົກນະເນາະ ລໍຖ້າມັນມາບ່ອນນີ້ຈັ່ງຊິຍິງ. ມັນຍິງກໍໄດ້ແລ້ວ ເຫັນໂຕຢູ່ເຕັ້ນຢູ່. ບິນມານີ້ເນາະ ໂອ້ ບິນມາຈັບນີ້ ຕົກແລ້ວ ຍິງຕົກແລ້ວ ມັນຊິເອົາໄດ້ບໍ່ ເທິງພຸ້ນ ຊັນພຸ້ນເນາະ. ໂອ້ ຍິງຖິ້ມລ້າໆເລີຍນີ້ ໂອ້ ບໍ່ຂຶ້ນຊັນນະ ຊິເອົາກໍໄດ້ຢູ່ ປຽກເປື້ອນພຸ້ນ. ຍິງຢູ່ເທິງນີ້ເນາະ ງານັ້ນນະ ເຫັນບໍ່ ຕົກກໍຍັງຈະບໍລິເວນນີ້ນະ. ເອີ ໝາກໍບໍ່ມາ ພຸ້ນແລ່ນໄປພຸ້ນລະ ບໍ່ຂຶ້ນໄປເອົາໃຫ້ເວີຍ. ຕົກຍິງຢູ່ງານັ້ນ ທີແລກມັນມາຈັບນີ້ນະ ບໍ່ທັນຍິງ ມັນມາ ມັນບິນໄວໂພດ. ຢືນຢູ່ພຸ້ນເສີຍ. ຢູ່ເທິງນີ້ ເອີຍ ຍິງບາດດຽວມິດເລີຍ. ໂອ້ ໝາກໍບໍ່ຂຶ້ນເນາະ ມັນຊັນໂພດ. ນ້ຳໄຫຼຕົກຄືນນີ້ ນົກກິນປີຕົວນັ້ນພຸ້ນ. ຊິເລາະກັບໄປເບິ່ງເນາະ ໄປຫາເອົາເຫຼົ້າ ແລ້ວກໍຊິຄືນເມືອເນາະ. ຂ້າໄປໂອນເງິນເຂົາເຈົ້າເດ້. ມາເຂດນີ້ສັນຍານບໍ່ຄ່ອຍດີເນາະ. ເດືອນຫາກໍເຂົ້າ ວັນທີ 28 ມື້ນີ້ ເດືອນຄືວ່າເພີ່ມຂຶ້ນລ້ານໜຶ່ງເນາະ ເດືອນນີ້. ຂຽນໃບສະເໜີຂໍນຳທາງບໍລິສັດ ຕາມເສດຖະກິດປັດຈຸບັນເນາະ ມັນຝືດເຄືອງ ແລ້ວກໍຂໍເພີ່ມເງິນນຳເຂົາເຈົ້າ. ຖືວ່າເດືອນນີ້ກໍຖືວ່າໂອເຄຢູ່ ເພິ່ນກໍເພີ່ມໃຫ້ລ້ານໜຶ່ງເນາະ ເປັນ 10 ປາຍໜ້ອຍໜຶ່ງ ເກືອບ 20 ແລ້ວເນາະ. ຄັນໄດ້ຢູ່ຕໍ່ກໍຖືວ່າໂອເຄລະ ແຕ່ເຂົາເຈົ້າບໍ່ສັນຍາຕໍ່ໃຫ້. ວຽກສະບາຍເນາະ ຢູ່ບໍລິສັດນີ້ ຕາມທີ່ເຮົາເຄີຍເຮັດວຽກມາ ຖືວ່າບໍລິສັດນີ້ສະບາຍກວ່າໝູ່. ເຄີຍໄປເຮັດຢູ່ ຊ.ການຊ່າງ ກໍຄືວ່າສະບາຍຢູ່ແລ້ວ ແຕ່ວ່າຍັງມາພີ້ລື່ນນັ້ນອີກເນາະ. ຕາມທີ່ເຮົາເຄີຍເຮັດວຽກມາ ກໍຖືວ່າໂອເຄເນາະ ຢູ່ ວັນນີ້ຢູ່ອີກ 10 ປີກໍຢູ່ໄດ້. ໄອ້ນ້ອງບາງຄົນກໍບໍ່ຢາກຢູ່ ມັນໄກ ຫ່າງໄກຄອບຄົວວ່າຊັ້ນ. ບັນຫາເນາະ ສ່ຳນີ້ເຮົາມັນຍັງມີເວລາພັກຢູ່ ວຽກສະບາຍ ແລ້ວກໍພໍ ເງິນກໍພໍໂອເຄຢູ່ເນາະ. ແຕ່ນ້ອຍຈົນໃຫຍ່ 40 ປາຍປີແລ້ວ ກໍຖືວ່າມີບໍລິສັດນີ້ເນາະ ຖືວ່າວຽກສະບາຍກວ່າໝູ່. ຊິຫາອັນວ່າເຫຼົ້າເນາະ ອັນວ່າເຫຼົ້າກັບນີ້ ກໍນີ້ ເລີ່ມເອົາກໍນີ້ ກໍນີ້ໄປເນາະ. ບໍ່ມີນົກແລ້ວ ເຫັນຢູ່ແຕ່ວ່າມັນລັກໂພດ. ຫາໜໍ່ແລ້ວກໍຊິໄປໂອນເງິນໂອນຫຍັງໃຫ້ເຂົາເຈົ້າກ່ອນ. ເຮົາກໍຕັດຮຽບຮ້ອຍເນາະ. ໂອ້ ມັນເອົາຍາກໜ້ອຍໜຶ່ງເນາະ ມັນມີແຕ່ປ່າໜາມ ແຕ່ໜາມເບິດເນາະ. ນີ້ກໍຊິປະມານນີ້ ເອີ ເຮົາຕັດໜໍ່ເຫຼົ້າເນາະ ໜໍ່ເຫຼົ້າເອີ້ນ ບາງບ່ອນບໍ່ຮູ້ເອີ້ນແນວໃດ. ເຮົາກໍຈະຕັດແບບນີ້ກ່ອນ ແລ້ວກໍມາຕັດເປັນແບບ ບບນີ້ເນາະ ແບບນີ້ເຮົາກໍເອົາໃສ່ຖົງໃສ່ຫຍັງເມືອປອກຢູ່ ມັນສະດວກເນາະ. ກໍເລືອກເອົາແຕ່ໂຕທີ່ວ່າມັນງາມໆນະ ໂຕບໍ່ງາມເຮົາກໍບໍ່ເອົາ. ຕັດປະມານນີ້ແຫຼະ. ອັນນີ້ມັນຍາວເນາະ ຄັນມັນມີຂໍ້ມີປ່ອງອັນນີ້ເຮົາກໍຕັດອອກ ເອົາແຕ່ສ່ວນທີ່ມັນອ່ອນເນາະ. ນີ້ເຮົາຕັດອັນນີ້ກໍໜ້າຈະໄດ້ປ່ອງມັນມາພີ້ນະ ຕົວອ່ອນ. ແຖວນີ້ມັນແຂງ ກິນບໍ່ໄດ້ເນາະ. ທີ່ເອົາເນາະ ເລົາປະມານນີ້. ບໍ່ໄດ້ເອົາຖົງມືມາມື້ນີ້ ເດ້ ລະມັດລະວັງນະ ມັນບາດເລີຍ ໃບມັນເນາະ ເຮົາວ່າບາດມື ຄົມເນາະ ອັນນີ້ເນາະ. ລື່ນສ່ຳກັບມີດໂກນ ຄົມ ຄົມເນາະ. ນີ້ມັນອ່ອນເນາະ ກໍຕັດໃຫ້ມັນເປັນແບບນີ້ ມັນຍາວປະມານນີ້ແຫຼະ 20-30 ເຊັນເນາະ. ສັ້ນຫຼາຍມັນກໍບໍ່ໄດ້ເນາະ ມັນບໍ່ໄດ້ ເວລາເຮົາໄປປອກມັນບໍ່ໄດ້ຍາວ ໄດ້ສັ້ນໆເນາະ. ໂຕມັນງາມນີ້ກໍເກືອບວ່າໄດ້ສຸດເລີຍນີ້ນະ ປະມານນີ້ນະ. ຄັນໂຕໃດໜໍ່ມັນບໍ່ງາມ ມັນສັ້ນ ມັນຈະແຂງເນາະ ທາງນີ້ມັນຈະແຂງ ມັນກໍໄດ້ໜ້ອຍ. ນີ້ໂຕເຮົາເລືອກເອົາແຕ່ໂຕອ່ອນນີ້ໄດ້ຫຼາຍເນາະ. ໂອເຄ ຊ້ອມແລ້ວກໍເອົາໄປປອກ ໃສ່ຖົງໄວ້ປອກຢູ່ບ່ອນພຸ້ນເນາະ ບ່ອນມັນສະດວກ. ມັນຢູ່ປ່າຢູ່ ນີ້ມັນເປັນຕົວທາກຕົວຫຍັງ. ນີ້ເນາະ ເຮົາປອກໃຫ້ເບິ່ງ ນີ້ມັນຫັກເນາະ ຜ້າເຮົາມັນບໍ່ເຂົ້າດີປານໃດ ມັນຫັກ ກໍຈະຍາວໆເປັນແນວນີ້ເນາະ. ອັນນີ້ຖືວ່າມັນສ່ວນທີ່ມັນອ່ອນເນາະ ກິນໄດ້ເບິດນີ້ ແຕ່ສ່ວນນີ້ກໍອ່ອນເນາະ ມີແຕ່ຈຸດນີ້ມັນແຂງ. ອັນນີ້ຖືວ່າອ່ອນ ກໍຕັດປະມານນີ້ເນາະ ຕັດອອກ ຈະເຫຼືອປະມານນີ້. ນີ້ກໍຕັດນີ້ ຕັດເອົາບ້ອງເອົານີ້ ອັນນີ້ເນາະ ປະມານນີ້ເນາະ. ເຮົາປອກ ຕັດແລ້ວກໍເຫຼືອປະມານນີ້ ເຮົາປອກອອກກໍເຫຼືອປະມານນີ້ເນາະ. ບາງຄົນບໍ່ຮູ້ເນາະວ່າມັນກິນໄດ້ ເປັນຕົ້ນໄມ້ແບບນີ້ມັນກິນໄດ້ຈັ່ງໃດ? ບາງຄົນ ຄົນເຂດບ້ານນອກບ້ານນາກໍໜ້າຈະຮູ້ດີເນາະ. ຄົນໃນເມືອງແທ້ໆກໍບໍ່ຮູ້ວ່າມັນກິນໄດ້ເນາະ. ນີ້ເອົາມືຫັກກໍໄດ້ນະ ເຫຼືອທີ່ສ່ວນທີ່ມັນກິນໄດ້ກໍປະມານນີ້ ແລ້ວກໍໂຕນີ້ໜ້ອຍໜຶ່ງເນາະ ໂຕມັນອ່ອນ ເອົາແຕ່ໂຕມັນອ່ອນນີ້. ມືດຽວ ຈັບກ້ອງ ອັນນີ້ກໍຕັດ ເອົາມີດຕັດມັນກໍຍັງງາມໆເນາະ ປະມານນີ້. ອັນນີ້ຖືວ່າກິນໄດ້ເບິດເນາະ ສ່ວນນີ້ກໍ ອັນໂຕນີ້ກໍພໍກິນໄດ້ຢູ່ ແຕ່ວ່າເອົາມືຫັກແລ້ວມັນຂາດແລ້ວ. ຄົນໃນເມືອງນີ້ບໍ່ຮູ້ເນາະວ່າມັນກິນໄດ້ອັນນີ້ນະ. ເຮົານີ້ຖືວ່າຜ່ານເບິດແລ້ວ ປະສົບການເນາະ 40 ປາຍປີ ຄົນບ້ານນອກບ້ານນາ ຢູ່ໃສກໍພໍຢູ່ລອດເນາະ ພໍເອົາຊີວິດລອດ ໄປນຳປ່ານຳດົງນີ້ ວ່າປະເພດຜັກໜໍ່ ອັນຫຍັງເຮົາຮູ້ເບິດເນາະ. ພໍໂຕໃດທີ່ວ່າມັນກິນໄດ້ ກໍສາມາດເອົາຊີວິດລອດໄດ້ຢູ່. ເອົາ ໄປເລາະເບິ່ງບ່ອນຕໍ່ໄປເນາະ ບ່ອນໃດມັນເອົາຍາກແທ້ ເຮົາກໍຢ່າ ເອົາພໍໄດ້ແກງໜຶ່ງແລ້ວກໍພໍເນາະ. ນົກຂວກເນາະ ຕົ້ນໄມ້ໂຕນັ້ນ ຫຼາຍໂຕຢູ່ ແຕ່ວ່າມັນຢູ່ໄກພຸ້ນແຫຼະ. ພວກຫົວມົນເນາະ ຫຼາຍໂຕຢູ່ ຍິງມັນກໍເອົາບໍ່ໄດ້ນະ ຊອກຍາກເນາະ. ລອງເປີດສຽງຕໍ່ລອງເບິ່ງ ຊິມາບໍ່? ໄປເບິດແລ້ວ ບໍ່ເຫັນຈັກໂຕ. ຄາລົມໂທລະສັບຢູ່ ເຂົາເຈົ້າໂທມາປຶກສາ ເລີ່ມນົກມາແລ້ວ ເກັບ ກຽມແປງປືນແລ້ວ. ໂທນຳ ເອົາລູກ ໂທຢູ່ ວັນທີ 30 ນີ້ຊິໄດ້ອອກເມືອນະ. ໂອ້ ບໍ່ມີແທ້ໆ ມັນໄປເບິດແລ້ວ ໄປ ມັນໄດ້ຍິນສຽງອາລົມໂທລະສັບນະ ຢູ່ຕົ້ນເທິງນີ້ ໝາກອັນນີ້ນະ. ປ່າໜາມ ເອົາຍາກອະເນາະ ກິນປີໂຕນີ້ມັນວົນໄປວົນມາຢູ່ນີ້ນະ. ມັນໄດ້ເປີດສຽງນົກຂວກຕໍ່ມັນ ເປີດມັນມາ ຈັກມັນມາຫຍັງ ມັນມາເບິ່ງບໍ່ ມາຫຍັງບໍ່ຮູ້ເນາະ. ບໍ່ແມ່ນສຽງອັນໂຕເອງກໍມານະ. ມີຫຼາຍຢູ່ນະ ນອນເລົານະ ແຕ່ວ່າມັນເອົາບໍ່ໄດ້ນະ ຂ້າງໃນຕຶບນີ້ເນາະ ຕຶບຫຼາຍໂພດ ເຂົ້າໄປບໍ່ໄດ້. ລອງຖາງເອົາ ກໍນີ້ລະຢາບໍ່? ຖາງທາງເຂົ້າໄປຕັດເອົາ ມັນໄດ້ມັນຫຼາຍ ຖາງເຂົ້າໄປກໍຄຸ້ມຢູ່ນະ. ກໍນັ້ນກໍເກືອບພໍລະ ນີ້ ມານີ້ແຫຼະນີ້. ວ້າ ມາທ້າທາຍແທ້ວະ. ຫາວິທີເອົາໜໍ່ກັນ. ເຈີອີກກໍໜຶ່ງເນາະ. ໂອ້ ຄືວ່າຄັນໆຂາ ມັນຖາກເຂົ້າຫຼືບໍ່? ເກີບບູດ ຢ້ານມັນເຂົ້າໄປໃນສົ້ງນີ້ ເກີບ ກະລົງທ້ອງເນາະ. ຍິງນົກບາດດຽວ ຕົກກໍບໍ່ໄດ້ຊ້ຳ. ໂອ້ຍ ບໍ່ມີນົກແທ້ໆມື້ນີ້. ນີ້ ກໍນີ້ເນາະ. ໂອ້ຍ ເດີຊິເອົາມັນໄດ້ເນາະ ໃນ ກໍເອີ້ນ ກໍເລົາເນາະ. ກໍໃຫຍ່ມັນ ເຈົ້າເອົາໄປເຮັດຕຸ້ມຕໍ່ນົກປີດເນາະ ແຕ່ສະໄໝເປັນເດັກນ້ອຍ ເຄີຍເຮັດຢູ່. ເອົາໂຕທີ່ມັນແກ່ ໂຕມັນອອກດອກເນາະ ເອົາໄປເຮັດຕຸ້ມຕໍ່ນົກ ຕໍ່ນົກປີດຍາມກ່ຽວເຂົ້າແລ້ວ. ຖືວ່າຜ່ານຈຸດນັ້ນມາແລ້ວເນາະ ເດັກບ້ານນອກບ້ານນາ ໃຜບໍ່ເຄີຍກໍສຶກສາເພີ່ມເຕີມເນາະ. ວ່າໃຊ້ກໍເລົານີ້ເນາະ ໄປເຮັດຕຸ້ມນົກ. ຫາວິທີເອົານີ້ກ່ອນ. ມີແຕ່ໜາມອັນນີ້ນະເນາະ ໝາກມັນເປັນກິນເນາະ ຫວານ. ສະຕໍເບີຣີປ່າ ຄ້າຍສະຕໍເບີຣີ. ຫວານ ຫວານ ສົ້ມຫວານ. ໂອ້ຍ ຫາໜໍ່ຍັງບໍ່ທັນແລ້ວຊ້ຳ ຝົນຮຳລະ ຊິໄດ້ກັບກ່ອນເນາະ. ໂອ້ ບໍ່ໄດ້ຫຍັງເລີຍ ໄດ້ແຕ່ໜໍ່ເລົາ ບໍ່ມີສາລະຫຍັງເນາະ ລົງຄລິບ. ຊ່ວງນີ້ມັນບໍ່ມີແນວເຮັດເນາະ. ອາດຈະ FC ເນາະ ຜູ້ໃດເບິ່ງກະເບິ່ງ ຜູ້ໃດບໍ່ຢາກເບິ່ງກະແລ້ວແຕ່ເນາະ ເດີນຜ່ານໄປ. ມັນບໍ່ມີແນວເຮັດໃຫ້ເບິ່ງລະຊ່ວງນີ້ ວ່າເກືອບຄົບເກືອບເຕັມໝົດແລ້ວ ຫຍັງກະໄດ້ເນາະ ເປັນປະເພດເຮັດອາວຸດກະໄດ້. ພໍຈະເປັນແນວທາງ ພໍຮູ້ທິດທາງໄປເນາະ ລົງໄປເລື້ອຍເນາະ ມີສາລະແດ່ ບໍ່ມີສາລະແດ່. ນີ້ກໍມາຫາໜໍ່ ກໍເພື່ອບາງຄົນທີ່ວ່າບໍ່ເຄີຍເນາະ ເບິ່ງຄລິບເຮົາກໍອາດຈະຮູ້ເນາະ. ໂອເຄເນາະ ຝົນຕົກແຮງລະ ຂອບໃຈຫຼາຍໆເນາະ.